ຫົກຂໍ້ເທັດຈິງຂອງຊີວິດທີ່ເຈົ້າຕ້ອງໄດ້ຮຽນຮູ້ ແລະ ພົບເຈີໃນຊີວິດຕົວຈິງຢ່າງແນ່ນອນ. ໜຶ່ງ, ມີຄົນຮັກກໍຕ້ອງມີຄົນຊັງ. ຕໍ່ໃຫ້ເຈົ້າຊົ່ວຫຼາຍປານໃດກໍຍັງມີຄົນຮັກເຈົ້າບໍ່ປ່ຽນແປງ ແລະ ຕໍ່ໃຫ້ເຈົ້າດີເທົ່າໃດ ກໍຍັງມີບາງຄົນຊັງເຈົ້າບໍ່ປ່ຽນແປງເຊັ່ນດຽວກັນ. ເລີກຄິດທີ່ຈະເປັນຄົນດີໃຫ້ຄົນອື່ນຮັກ. ຈົ່ງເປັນຄົນດີທີ່ບໍ່ເຮັດໃຫ້ຄົນທີ່ເຈົ້າຮັກເສຍໃຈໃນຕົວເຈົ້າດີກວ່າ. ສອງ, ຊີວິດເຮົານັ້ນສັ້ນຫຼາຍ. ຖ້າປຽບກັບໂລກໃບນີ້, ມະນຸດມີການເກີດ, ເຕີບໂຕ, ຮຽນຈົບ, ເຮັດວຽກ, ຫາເງິນ, ໃຊ້ໜີ້ ແລະ ກໍຕາຍ. ດັ່ງນັ້ນ, ຢາກເຮັດຫຍັງກໍຮີບເຮັດ, ເພາະຖ້າຕາຍແລ້ວຈະບໍ່ມີໂອກາດໄດ້ເຮັດ. ສາມ, ວຽກຫຼາຍ, ຜົນງານໜ້ອຍ. ເຮັດວຽກໜັກກັບເຮັດວຽກທີ່ສະຫຼາດນັ້ນແຕກຕ່າງກັນ. ຮູ້ວິທີເຮັດ, ຮູ້ລຳດັບຄວາມສຳຄັນ, ໃຊ້ເຄື່ອງທຸນແຮງ, ໃຊ້ຄົນອື່ນຊ່ວຍ, ຄິດວ່າເຮັດສິ່ງໃດໃຫ້ຜົນງານນັ້ນດີກວ່າ, ເພີ່ມເຕີມ, ດີກວ່າການເຮັດແບບເກົ່າໆ ໂດຍບໍ່ຄິດທີ່ຈະປ່ຽນແປງຫຍັງເລີຍ. ສີ່, ລົ້ມເຫຼວກ່ອນສຳເລັດ. ທຸກຄວາມສຳເລັດຈະສົ່ງບົດທົດສອບທີ່ເອີ້ນວ່າຄວາມລົ້ມເຫຼວມາໃຫ້ກ່ອນສະເໝີ. ຄົນທີ່ຮຽນຂີ່ລົດຖີບໃໝ່ໆ ບໍ່ມີໃຜບໍ່ເຄີຍລົ້ມ. ສະນັ້ນ, ຄວາມສຳເລັດໃນການຂີ່ລົດຖີບໄດ້ ບໍ່ແມ່ນຢູ່ທີ່ບໍ່ເຄີຍລົ້ມ, ແຕ່ຢູ່ທີ່ບໍ່ຍອມລົ້ມເລີກຕ່າງຫາກ. ຫ້າ, ຄິດກັບລົງມືເຮັດ. ຊົ່ວດີບໍ່ມີໃຜຮູ້, ແຕ່ຢູ່ທີ່ຈະເຮັດຫຼືບໍ່ເຮັດ. ຮູ້ວ່າຂະຫຍັນ, ດຸໝັ່ນແລ້ວດີ. ຮູ້ວ່າເກັບອອມເງິນແລ້ວດີ. ຮູ້ວ່າອອກກຳລັງກາຍແລ້ວດີ. ແຕ່ຮູ້ແລ້ວຈະເຮັດຫຼືບໍ່ເຮັດນັ້ນເປັນອີກເລື່ອງໜຶ່ງ. ດັ່ງນັ້ນ, ເວລາທີ່ເຈົ້າເຮັດສຳເລັດໄດ້, ມັກຈະມີສຽງດັງຂຶ້ນສະເໝີວ່າ, ແບບນີ້ໃຜໆກໍເຮັດໄດ້. ໃຫ້ຖາມເຂົາແບບສຸພາບໆກັບໄປວ່າ, ແລ້ວໄປມຸດຫົວຢູ່ໃສມາ? ເປັນຫຍັງຄືບໍ່ເຮັດ? ຫົກ, ເລືອກຊີວິດຕົວເອງ. ຢ່າເຮັດໄປຕາມກະແສ, ຢ່າເຮັດໄປຕາມທີ່ແຫ່, ຢ່າເຮັດໄປຕາມໆກັນໄປ. ຄົນມີຊີວິດ ແລະ ລົມຫາຍໃຈເປັນຂອງຕົວເອງ. ບາງສິ່ງເໝາະກັບຄົນທົ່ວໄປ, ແຕ່ບໍ່ເໝາະກັບເຈົ້າ. ເລືອກຊີວິດທີ່ເຈົ້າມັກ, ໄລຟ໌ສະໄຕທີ່ແມ່ນ, ເພາະເຈົ້າຈະເປັນຄົນສຸດທ້າຍທີ່ຢູ່ກັບຕົວເອງ. ຫວັງວ່າຫົກຂໍ້ເທັດຈິງຂອງຊີວິດທີ່ຂ້ອຍເອົາມາແບ່ງປັນນີ້ ຈະເປັນບົດຮຽນ, ຈະເປັນແຮງບັນດານໃຈດີໆ ໃຫ້ກັບການດຳເນີນຊີວິດຂອງທຸກໆຄົນ. ສຳລັບມື້ນີ້, ສະບາຍດີ.